ນີ້ໄດ້ໜໍ່ຄວາມຫຼາຍ. ໜໍ່ໂຕນີ້ນະ ໜໍ່ອັນ ເຂົາເອີ້ນວ່າໜໍ່ແນວໃດໂຕນີ້ນະ? ຮະ ມັນຕື່ນ ໜໍ່ຫຸ່ນ ໜໍ່ຫຸ່ນ ໂຕນີ້ໜໍ່ຫຸ່ນ ຄວາມຫຼາຍເບິ່ງແມ ແກງໃສ່ຜັກເນົ່າ ແຊບໆ. ນີ້ ນີ້ ບາງຄົນກໍມັກວ່າຕູວັງເອົາ AI ເຮັດ ແລ້ວກໍມັກເອົາຮູບຜູ້ອື່ນບັນທຶກ ກະເບິ່ງນີ້ຕາຫັ້ນນະເນາະ. ມັນແມ່ນວິຖີຊີວິດຂອງຕູວັງແທ້ໆ ໂຕນີ້ນະ ບໍ່ໄດ້ແມ່ນວ່າຕູວັງຊິອັນເອົາຮູບພາບຄົນອື່ນເນາະ. ບາງຄົນກະມັກໄປອັນວ່າ ຕູວັງອັນເອົາຮູບພາບຂອງຄົນອື່ນມາເຮັດ ສ້າງ AI ແລ້ວກະບັນທຶກຮູບຄົນອື່ນ ດູດຄລິບຄົນອື່ນ ກະເບິ່ງນີ້ຕາຫັ້ນນະ ເບິ່ງນີ້ ນີ້ ໜໍ່ແທ້ໆ ໂຕນີ້ນະ ນີ້. ໂອເຄເນາະ. ເຮົາກະຊິມາເບິ່ງທາງນີ້ເນາະ. ນີ້ ຕູວັງກະເກັບຜັກກູດຫັກໜໍ່ມາ ແລ້ວກະຊິມາໃຫ້ເບິ່ງອັນຖຽງໄຮ່. ຖຽງໄຮ່ກະ ໂຕນີ້ກະເປັນສາດເນາະ ເຮົາສາດ ເຮົາ ທຸກສິ່ງທຸກຢ່າງທີ່ວ່າຢູ່ໃນອັນຖຽງໄຮ່ຖຽງນີ້ນະ ມັນຈະບໍ່ໄດ້ນຳໃຊ້ອັນເຄື່ອງຈາກຕະຫຼາດວ່າຊັ້ນຊະນີ້. ໂອ້ຍ ຄັກຫຼາຍ ນີ້ ອັນນີ້ກໍເປັນສາລີ ດຽວກໍຊິໄດ້ກິນແລ້ວລະ. ພຸ້ນ ຕູວັງເອົາລົດປະຢູ່ລຸ່ມພຸ້ນ ເຫັນບໍ່? ລົດສະເກັມ. ງາມຫຼາຍ ງາມຫຼາຍ ອັນເບິ່ງຖຽງໄຮ່ເຂົາ. ໄດ້ໜໍ່ກະຫຼາຍຫຼາຍ ເບິ່ງແມ່ໜໍ່ນະ ນີ້ ນີ້ ຫຼາຍຫຼາຍ ໜໍ່ກະໜໍ່ຫຸ່ນອີກ. ແຊບເດ້ໜໍ່ໂຕນີ້ນະ ຜູ້ໃດທີ່ວ່າບໍ່ເຄີຍກິນກະບໍ່ຮູ້ວ່າມັນແຊບຫຼືບໍ່ແຊບ ແຕ່ວ່າຕູວັງກິນນີ້ແຊບ ແຊບແທ້ໆ. ມີແຕ່ສ່ຳນີ້ລະ ເອົາສ່ຳນີ້ພໍກິນ ບໍ່ເອົາຫຼາຍ. ໄດ້ໜໍ່ຄວາມຫຼາຍນະ ໄຮ່ເຂົ້າງາມໆ ນີ້ ເຫັນບໍ່? ມາ ຕູວັງຊິໃຫ້ເບິ່ງນະ ຖຽງໄຮ່ນີ້ ແບບອັນທຳມະຊາດເນາະ ເພາະວ່າດຽວນີ້ອັນເຂົ້າໄຮ່ກໍກຳລັງອອກມາໃໝ່ໆ ແບບນີ້ເດ້. ຕູວັງໄປຫັກໜໍ່ ມີຫຼາຍໜໍ່ຢູ່ເທິງຫັ້ນນະ ນີ້ໆ ເບິ່ງເຫັນບໍ່? ເພາະວ່າຕູວັງອັນມາເບິ່ງເຂົ້າໄຮ່ເນາະ ເພາະວ່າອັນບ່ອນນີ້ກໍເປັນຕູວັງມັກໄປແວ່ ໄປຫຼິ້ນນີ້. ພໍດີມື້ນີ້ຝົນຕົກ. ມຸງດ້ວຍຫຍ້າ ຫຍ້າໂຕນີ້ເຂົາເອີ້ນວ່າຫຍ້າຫຍັງ? ພວກເຈົ້າອັນເຄີຍຮູ້ບໍ່? ນີ້ ແລ້ວກໍປະຕູຈະເປັນແບບນີ້ ຈະສານອອກເປັນແບບນີ້ເນາະ. ເຂົ້າໄຮ່ກໍກຳລັງງາມໆ ນີ້. ເອົາໜໍ່ ຫັກໜໍ່ບໍ່? ນີ້ ອີກປະມານເດືອນໜຶ່ງສອງເດືອນກໍໄດ້ກິນຜັກປູກນີ້. ຕົວນີ້ກໍເປັນຜັກອັນນັ້ນເດ້ ຜັກປູກທຳມະຊາດ. ສາລີ ພຸ້ນໜໍ່ຕາມນັ້ນ ຄວາມຫຼາຍ. ຜັກກໍກຳລັງງາມເນາະນີ້. ໂຕນີ້ກໍເປັນຜັກຍອດໝາກນຳ. ດຽວອີກປະມານເດືອນໜຶ່ງກໍມີກິນແລ້ວລະ. ຕູບັງກໍມາຫັກໜໍ່ ດຽວກໍຊິແກງໜໍ່ກິນ. ດຽວນີ້ຝົນຕົກເນາະ ຝົນຕົກ. ຕູບັງກໍຂຶ້ນມາຊິພັກຜ່ອນ. ນີ້ ຕູບັງຈອດລົດໄວ້ຢູ່ລຸ່ມພຸ້ນ ແລ້ວກໍຂຶ້ນມາ ຂຶ້ນມາໃຫ້ເບິ່ງໄຮ່ ໃຫ້ເບິ່ງໄຮ່ສວນ ເພາະວ່າເຮົາຊິໄປເກັບຜັກກູດນີ້ ຜັກກູດໂຕນີ້ນະ. ໂອ້ຍ ຊິເອົາທັງຜັກກູດນີ້ບໍ່? ທັງຜັກກູດ ຂໍອະນຸຍາດເດີ ເຂົ້າໄປຖຽງໄຮ່. ເຂົ້າໄປເບິ່ງຢູ່ໃນເນາະ. ຂໍອະນຸຍາດ. ຫຼັງຈາກຕູບັງໄປເກັບ ດຽວນີ້ກໍມາເກັບຜັກກູດ ກູດງໍ ເອົາໄປໝົກຕຳແຈ່ວ ແຊບໆ ໂຕນີ້ນະ. ຜູ້ໃດບໍ່ເຄີຍກິນ ປະໄວ້ຢູ່ບ່ອນນີ້ກ່ອນເນາະ ເນາະ. ເຫັນອີ່ຫຍັງກໍຢາກເອົາໝົດ. ຜັກກູດກ່ອນບັດນີ້ນະ. ເກັບເອົາຜັກກູດ ຜັກກູດງໍ. ຝົນກໍຫາກຳລັງຕົກເນາະ ອ້ອມບໍລິເວນຖຽງນີ້. ໜໍ່ກະແຊບ ຜັກກູດກະແຊບ. ໂຕນີ້ເປັນໜໍ່. ແຕ່ວ່າຕູບັງຍັງເອົາຜັກກູດ.